ກອງປະຊຸມສ່ອງແສງສອງຝ່າຍ ລະຫວ່າງກະຊວງປ້ອງກັນປະເທດແຫ່ງ ສສປ ລາວ ແລະ ກະຊວງປ້ອງກັນປະເທດແຫ່ງ ສ ລັດເຊຍ ຄັ້ງທີ 1. ໃນວັນທີ 30 ທັນວາ 2025 ນີ້ ທີ່ຫ້ອງວ່າການເມືອງວຽງໄຊ ແຂວງຫົວພັນ ໄດ້ຈັດກອງປະຊຸມສ່ອງແສງສອງຝ່າຍ ລະຫວ່າງກະຊວງປ້ອງກັນປະເທດແຫ່ງ ສສປ ລາວ ແລະ ກະຊວງປ້ອງກັນປະເທດແຫ່ງ ສ ລັດເຊຍ ຄັ້ງທີ 1 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຄຳເມືອງ ໂຄດວົງຄຸນ ຫົວໜ້າການທະຫານກອງບັນຊາການທະຫານແຂວງຫົວພັນ, ມີສະຫາຍພັນໂທ ອັນເດຣ ບາລານຍຸບ ຫົວໜ້າໜ່ວຍງານກວາດກູ້ລະເບີດ ສູນກູ້ມິນສາກົນ ວິທະຍາຄານທະຫານຊ່າງແສງ ກຳລັງປະກອບອາວຸດແຫ່ງ ສ ລັດເຊຍ, ຜູ້ຕາງໜ້າຫ້ອງເສນາທິການກອງບັນຊາການທະຫານແຂວງ, ຫົວໜ້າການທະຫານກອງບັນຊາການເມືອງວຽງໄຊ ແລະ ຄະນະຮັບຜິດຊອບວຽກງານແຕ່ລະດ້ານເຂົ້າຮ່ວມ. ໃນພິທີ, ສະຫາຍພັນໂທ ອັນເດຣ ບາລານຍຸບ ໄດ້ລາຍງານການປະຕິບັດໜ້າທີ່ຢູ່ພາກສະໜາມໃນໄລຍະຜ່ານມາ, ສາມາດກວດພົບລູກລະເບີດທັງໝົດຈຳນວນ 98 ລູກ ແລະ ສາມາດກວດພື້ນທີ່ໄດ້ທັງໝົດ 4.85 ເຮັກຕາ, ໂດຍທາງນັກວິຊາການຂອງ ສ ລັດເຊຍ ເປັນຄົນກວດເຫັນແລ້ວ ມອບໃຫ້ສູນ 523 ກົມຊ່າງແສງ ກະຊວງປ້ອງກັນປະເທດແຫ່ງ ສປປ ລາວ ເປັນຜູ້ເກັບຮັກສາ ແລະ ທຳລາຍໃນແຕ່ລະມື້, ທັງເປັນຜູ້ສ້າງສະໜາມ ເພື່ອສະດວກສະບາຍໃນການປະຕິບັດໜ້າທີ່ວຽກງານໃຫ້ທັນຕາມແຜນການ ແລະ ຮັບປະກັນໄດ້ຄວາມປອດໄພ 100%. ໂອກາດນີ້ ສະຫາຍຈັດຕະວາ ຄຳເມືອງ ໂຄດວົງຄຸນ ໄດ້ສະແດງຄວາມຂອບໃຈ ພ້ອມທັງຍ້ອງຍໍຊົມເຊີຍຕໍ່ເພື່ອນລັດເຊຍ ທີ່ໄດ້ເສຍສະຫຼະເວລາມາຊ່ວຍກວດກູ້ ແລະ ທຳລາຍລະເບີດບໍ່ທັນແຕກ ເພື່ອມະນຸດສະທຳໃນຄັ້ງນີ້ ເຕັມໄປດ້ວຍຄວາມໝາຍ, ຄວາມສຳຄັນ. ຄະນະຝ່າຍລາວພ້ອມທີ່ຈະເປັນກຳລັງສະໜັບສະໜູນໃນແຕ່ລະຂົງເຂດວຽກງານ ເພື່ອເຮັດໃຫ້ການປະຕິບັດໜ້າທີ່ວຽກງານໃຫ້ສຳເລັດໄປຕາມແຜນການ ແລະ ທັນຕາມເວລາທີ່ກຳນົດໄວ້. ຣັດເຊຍໄດ້ສົ່ງມອບ ຫຼື ສະໜອງອາວຸດ ແລະ ອຸປະກອນທາງທະຫານໃຫ້ແກ່ລາວ ໂດຍຜ່ານການຊ່ວຍເຫຼືອທາງທະຫານ ແລະ ການຂາຍສະໜອງອາວຸດ. ລາຍການຫຼັກປະກອບມີ ອາວຸດ ແລະ ອຸປະກອນທາງທະຫານທີ່ຣັດເຊຍສະໜອງໃຫ້ລາວ. 1. ລົດຖັງສູ້ຮົບຫຼັກ T-72 T-72B1 ນົກອິນຊີຂາວ, ລົດຖັງສູ້ຮົບຫຼັກຂອງໂຊວຽດ ແລະ ຣັດເຊຍທີ່ໃຊ້ກັນຢ່າງກວ້າງຂວາງ ໄດ້ຖືກສະໜອງໃຫ້ກອງທັບລາວ ເພື່ອນຳໃຊ້ ແລະ ສະແດງໃນການສວນສະໜາມ ຫຼື ກິດຈະກຳພິເສດ, ເປັນສ່ວນໜຶ່ງຂອງການຊ່ວຍເຫຼືອທາງທະຫານ ແລະ ຂໍ້ຕົກລົງລະຫວ່າງສອງປະເທດ. 2. ລົດສຳຫຼວດຫຸ້ມເກາະ BRDM-2M, ລົດສຳຫຼວດຫຸ້ມເກາະລໍ້ສຳລັບການສຳຫຼວດ ແລະ ການເຝົ້າລະວັງ. ການຈັດສົ່ງໄດ້ດຳເນີນໄປພ້ອມໆກັນກັບລົດຖັງ T-72 ໃນຫຼາຍໆໂອກາດ. 3. ເຮລິຄອບເຕີ Mi-17V5 ແລະ Ka-32. ລາຍງານຊີ້ໃຫ້ເຫັນວ່າ ຣັດເຊຍໄດ້ສະໜອງເຮລິຄອບເຕີເຫຼົ່ານີ້ໃຫ້ແກ່ລາວ ເພື່ອການຂົນສົ່ງ ແລະ ສະໜັບສະໜູນການປະຕິບັດງານທາງທະຫານຕ່າງໆ. ຂໍ້ມູນຈາກສື່ມວນຊົນຣັດເຊຍ ຫຼື ເອກະລາດ. 4. ເຮືອບິນຝຶກຊ້ອມ ຫຼື ໂຈມຕີ Yak-130. ເຮືອບິນຝຶກຊ້ອມນັກບິນ Yak-130 ສາມາດບັນທຸກອາວຸດເບົາ ແລະ ໃຊ້ເປັນເຮືອບິນໂຈມຕີເບົາ. ລາຍງານວ່າ ລາວກຳລັງເຈລະຈາຊື້ສູງເຖິງ 20 ລຳ. 5. ອຸປະກອນທາງທະຫານອື່ນໆ, ອາວຸດ ແລະ ລູກປືນທຳມະດາ ທີ່ຈຳເປັນສຳລັບການຝຶກອົບຮົມ ແລະ ການປະຕິບັດງານຂອງກອງທັບລາວ, ເຖິງແມ່ນວ່າລາຍລະອຽດທັງໝົດຍັງບໍ່ທັນໄດ້ຖືກເປີດເຜີຍຢ່າງເປັນທາງການ. ອຸປະກອນສະໜັບສະໜູນ ຫຼື ວິສະວະກຳ, ເຄື່ອງຈັກວິສະວະກຳ ແລະ ອຸປະກອນບຳລຸງຮັກສາ ເຊັ່ນ ລົດຂຸດ, ລົດບຳລຸງຮັກສາ, ຊຸດສ້ອມແປງຍານພາຫະນະ ແລະ ເຮືອ, ພ້ອມດ້ວຍອຸປະກອນຕ່າງໆ ສຳລັບການກໍ່ສ້າງ ຫຼື ສ້ອມແປງ ຫຼື ຊ່ວຍເຫຼືອສຸກເສີນ. ສະພາບການຂອງສາຍພົວພັນທາງທະຫານ. ສາຍພົວພັນການຮ່ວມມືທາງທະຫານຂອງລາວກັບຣັດເຊຍມີມາຕັ້ງແຕ່ຍຸກໂຊວຽດ ແລະ ການຊ່ວຍເຫຼືອນີ້ຍັງສືບຕໍ່ຂະຫຍາຍຕົວຈົນເຖິງປັດຈຸບັນ ແລະ ບໍ່ຈຳກັດພຽງແຕ່ອາວຸດເທົ່ານັ້ນ, ແຕ່ຍັງລວມເຖິງການຝຶກອົບຮົມທະຫານລາວໃນຣັດເຊຍ, ການຈັດຕັ້ງການຝຶກຊ້ອມຮ່ວມ ລາໂຣສ ແລະ ການປຶກສາຫາລືທາງຍຸດທະທິບ. ສະຫຼຸບ, ອາວຸດ ຫຼື ລູກປືນຂອງຣັດເຊຍທີ່ລາວໄດ້ຮັບ, ພ້ອມກັບໄລຍະເວລາປະມານໂດຍອີງໃສ່ແຫຼ່ງຂໍ້ມູນສາທາລະນະ. ປະເພດອາວຸດ ຫຼື ລູກປືນ, ລາຍລະອຽດ ຫຼື ປະລິມານ ຖ້າມີ, ປີ ແລະ ເວລາຈັດສົ່ງ. ໝາຍເຫດ ແລະ ເອກະສານອ້າງອີງ. ລົດຖັງສູ້ຮົບຫຼັກ T-72B1 ນົກອິນຊີຂາວ. ຫຼາຍໜ່ວຍ, ຈຳນວນທີ່ແນ່ນອນບໍ່ໄດ້ລະບຸ, ສົ່ງມອບໃນຊຸດທຳອິດ ແລະ ຕໍ່ມາ. ການຈັດສົ່ງໄດ້ເລີ່ມຕົ້ນໃນທ້າຍປີ 2018 ດ້ວຍຊຸດເພີ່ມເຕີມໃນລະຫວ່າງປີ 2019 ເຖິງ 2020. ສົ່ງມອບໂດຍຣັດເຊຍພາຍໃຕ້ຂໍ້ຕົກລົງການຮ່ວມມື ນຳໃຊ້ໃນການສວນສະໜາມ ແລະ ປະຈຳການກັບໜ່ວຍທະຫານລາວ. ລົດສຳຫຼວດຫຸ້ມເກາະ BRDM-2M ຫຼາຍໜ່ວຍ, ຈຳນວນທີ່ແນ່ນອນບໍ່ໄດ້ລະບຸ, ສົ່ງມອບພ້ອມກັບຊຸດລົດຖັງ T-72 ໃນລະຫວ່າງປີ 2018 ເຖິງ 2020. ລົດຫຸ້ມເກາະລໍ້ທີ່ໃຊ້ສຳລັບການສຳຫຼວດ ຫຼື ສະໜັບສະໜູນການສູ້ຮົບ. ເຮລິຄອບເຕີ Mi-17 ຢູງ Mi-17V-5 ສົ່ງມອບປະມານສີ່ໜ່ວຍ, ມີລາຍງານວ່າໄດ້ສົ່ງມອບໃນປີ 2018. ເຮືອບິນຂົນສົ່ງ ຫຼື ຂົນສົ່ງຂອງກອງທັບລາວ. ເຮືອບິນຝຶກຊ້ອມ ຫຼື ໂຈມຕີ ຢັກ 130 ມີລາຍງານວ່າການເຈລະຈາກຳລັງດຳເນີນຢູ່ ແລະ ອາດຈະຊື້ເຮືອບິນປະມານ 20 ລຳ, ແຕ່ຈຳນວນການຈັດສົ່ງຢ່າງເປັນທາງການຍັງບໍ່ທັນໄດ້ຮັບການຢືນຢັນ. ຂ່າວການເຈລະຈາໄດ້ປາກົດຂຶ້ນໃນຊຸມປີມໍ່ມານີ້. ມັນອາດຈະເປັນຄຳສັ່ງຊື້ທີ່ກຳລັງດຳເນີນຢູ່, ແຕ່ບໍ່ມີຕົວເລກການຈັດສົ່ງທີ່ແນ່ນອນ. ອາວຸດ ແລະ ລູກປືນທຳມະດາ. ປະເພດ ຫຼື ປະລິມານບໍ່ໄດ້ລະບຸໄວ້, ແຕ່ມັນລວມຢູ່ໃນຂໍ້ຕົກລົງການຈັດຊື້ອາວຸດເສີມ. ບໍ່ຊັດເຈນ, ລວມມີອາວຸດ ຫຼື ລູກປືນຂະໜາດນ້ອຍເປັນສ່ວນໜຶ່ງຂອງການຈັດຊື້ໂດຍລວມ. ອຸປະກອນການທະຫານຂອງຣັດເຊຍທີ່ໄດ້ຮັບຈາກລາວ. ໜຶ່ງ, ລົດຖັງສູ້ຮົບຫຼັກ T-72B1 ປະມານຫຼາຍສິບຄັນ, ແຫຼ່ງຂໍ້ມູນຫຼາຍແຫ່ງລາຍງານວ່າປະມານ 20 ຫາ 30 ຄັນ ຈາກການສັ່ງຊື້ ແລະ ການຈັດສົ່ງຕັ້ງແຕ່ປີ 2018. ການຈັດສົ່ງຄັ້ງໜຶ່ງຖືກກ່າວເຖິງເປັນຊຸດທຳອິດ, ໂດຍມີຊຸດທີສອງຕິດຕາມມາ ສຳລັບໃຊ້ໃນກອງທັບລາວ ແລະ ວາງສະແດງໃນງານສວນສະໜາມວັນກອງທັບລາວໃນປີ 2019 ແລະ 2020. ຖານຂໍ້ມູນອຸປະກອນຍັງຊີ້ບອກວ່າ ກອງທັບປະຊາຊົນລາວມີລົດຖັງ T-72B1MS ປະມານ 50 ຄັນໃນກອງເຮືອຂອງຕົນ, ອາດລວມເຖິງການຈັດຊື້ສະໜັບສະໜູນອື່ນ. ໜຶ່ງ, ລົດສຳຫຼວດຫຸ້ມເກາະ BRDM-2M ປະມານ 20 ຄັນ, ຢ່າງໜ້ອຍຈຳນວນທີ່ລະບຸໄວ້ໃນຖານຂໍ້ມູນອຸປະກອນວ່າຢູ່ໃນກອງທັບລາວ ແລະ ເຫຼົ່ານີ້ແມ່ນອຸປະກອນທີ່ສົ່ງມາຈາກຣັດເຊຍພ້ອມກັບ T-72B1. ສາມ, ເຮືອບິນຝຶກອົບຮົມໂຈມຕີ ຢັກ 130 ສີ່ລຳ. ແຫຼ່ງຂໍ້ມູນຂອງຣັດເຊຍຢືນຢັນວ່າ ສິ່ງເຫຼົ່ານີ້ໄດ້ຮັບການສົ່ງໃຫ້ລາວຕາມສັນຍາທີ່ໄດ້ລົງນາມໃນປີ 2017. ມີລາຍງານວ່າລາວສັ່ງຊື້ເພີ່ມເຕີມ, ແຕ່ຈຳນວນທີ່ແນ່ນອນທີ່ເກີນສີ່ລຳຍັງບໍ່ຊັດເຈນຈາກແຫຼ່ງຂໍ້ມູນທາງການ. ສີ່, ເຮືອບິນເຮລິຄອບເຕີ Mi-17V5 ແລະ Ka-32 ການຂົນສົ່ງ ແລະ ການສະໜັບສະໜູນ. ບົດລາຍງານຊີ້ບອກວ່າ ຣັດເຊຍຍັງໄດ້ສົ່ງເຮືອບິນເຮລິຄອບເຕີ Mi-17V5 ແລະ Ka-32 ໃຫ້ລາວ, ແຕ່ຈຳນວນທີ່ແນ່ນອນຍັງບໍ່ທັນໄດ້ຮັບການເປີດເຜີຍຢ່າງເປັນທາງການ. ຫ້າ, ອາວຸດ ແລະ ລູກປືນທຳມະດາ, ລວມເຖິງອາວຸດຂະໜາດນ້ອຍ ແລະ ລູກປືນ, ເຊິ່ງບໍ່ມີການເປີດເຜີຍຈຳນວນຢ່າງເປັນທາງການ, ແຕ່ມີການອ້າງວ່າຣັດເຊຍໄດ້ໃຫ້ການສະໜັບສະໜູນນີ້.